ສະບາຍດີ. ສະບາຍດີ. ແນະນຳໂຕໄດ້ເລີຍ. ຊື່ກ້ອຍ ໃຈທອງໃສເດີ ອາຍຸ 21 ປີ. 21 ປີເນາະ. ໂດຍ. ຈົບມາແຕ່ໃສຫັ້ນ? ຈົບຢູ່ມະຫາວິທະຍາໄລແຫ່ງຊາດ. ຮະ? ມະຫາວິທະຍາໄລແຫ່ງຊາດ. ຂໍອີກເທື່ອໜຶ່ງ. ຕັ້ງໃຈເອົາໃໝ່ ໜຶ່ງ ເອົາໃໝ່ ໜຶ່ງ ສອງ ສາມ ສາມ. ມະຫາວິທະຍາໄລແຫ່ງຊາດ. ມະຫາວິທະຍາໄລແຫ່ງຊາດ. ໂອເຄ ຈົບສາຂາໃດ? ສາຂາເສດຖະສາດບໍລິຫານທຸລະກິດ. ເອີ ທຸລະກິດ. ມີຫຼາຍໆຄົນບອກວ່າມີຕຳແໜ່ງມາແມ່ນບໍ່? ແມ່ນ ເປັນ Miss Eevee Angel. ອັນນີ້ກໍມິດສາຊີບ ອິນເນີມາແຮງ. ມາສົນໃຈສະໝັກຕຳແໜ່ງໃດ? ການຕະຫຼາດ. ການຕະຫຼາດ. ໂດຍ ເຕັມ. ຢາກເປັນພະແນກ ອັນ ແບບຫົວໜ້າພະແນກການຕະຫຼາດນະເຈົ້າ. ຫົວໜ້າເລີຍ ຫົວໜ້າ. ຄັນສົມມຸດໄດ້ເປັນຫົວໜ້າພະແນກການຕະຫຼາດ ຄາດຫວັງເງິນເດືອນເທົ່າໃດ? ເງິນເດືອນກໍປະມານ 11 ລ້ານ ຫຼື 12 ລ້ານກໍໄດ້ ຢ່າງຕ່ຳ. ຢ່າງຕ່ຳ. ໂດຍ ບໍ່ແມ່ນອັນນັ້ນ ຢ່າງຕ່ຳ. 12 ລ້ານຢ່າງຕ່ຳ. ໄດ້ຫຼາຍກວ່າກູອີກ. ຄັນໃຫ້ໂຊຄວາມສາມາດພິເສດໜຶ່ງຢ່າງ ເລີ່ມເລີຍ. ປີນເສົາໄຟນີ້ເອີ້ນຄວາມສາມາດ. ໄດ້ ປີນຢູ່ໃສກໍເລີ່ມເລີຍນີ້ ເຮັດຢູ່ໃສໄດ້ແດ່? ປີນເສົາໄຟ ເສົາໄຟ. ເອົາທີ່ມັນແບບງ່າຍໆກວ່ານີ້ກໍໄດ້ ອ້າຍເປັນຫ່ວງ. ເປັນຕົ້ນໄມ້ເນາະ. ໂດຍ ເອີ ຕົ້ນໄມ້. ເອົາຈັ່ງຊີ້ ຫຼັງຈາກເຮົາສຳພາດແລ້ວຈັ່ງໄປເຮັດເນາະ ໄປໂຊ. ໂອເຄ ຂໍບັນໄດແດ່ເດີ ເພາະວ່າປີນໄດ້ແຕ່ລົງບໍ່ໄດ້. ບັນໄດ ບັນໄດ ບັນໄດ. ຄົນໄທໃສ ພູດໄທ ພູດໄທຈ້ອຍໆ. ດຽວເອົາເປັນວ່າທາງເຮົາຊິຕິດຕໍ່ຫາເນາະ ກັບຕຳແໜ່ງເປັນຫົວໜ້າການຕະຫຼາດ. ເອີ ຫົວໜ້າການຕະຫຼາດ ເງິນເດືອນ 12 ລ້ານຢ່າງຕ່ຳເນາະ. ຄັນວ່າບໍ່ຕິດຕໍ່ໄປກໍຄືວ່າມິດຈ້ອຍເດີ. ຕິດຕໍ່ເລີຍມື້ນີ້ໄດ້ບໍ່? ບໍ່ໄດ້. ຢາກຮູ້ມື້ນີ້. ກູໃຫ້ກູອອກກ່ອນ ກູຍັງຢູ່. ກ່ອນ. ເອົາມື້ນີ້. ບໍ່ໄດ້ ລາວຊິຕິດຕໍ່ຫາເຮົານີ້ແຫຼະ. ບາຍບາຍ ຂອບໃຈ.